ມີຕຳ ດຽວ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ ແລະກະສະບາຍດີຕອນເຊົ້າ. ຊ່ວງນີ້ກະຊ່ວງປະມານ 4 ໂມງ ເຮົາຕື່ນຂຶ້ນມາ ມື້ນີ້ກະຊິລຸກແຕ່ງຢູ່ແຕ່ງກິນນີ້ແຫຼະ ເພາະວ່າຕອນເຊົ້າມື້ນີ້ພານ້ອງບົວພາເພິ່ນລົງເມືອງກັບບ່າວຕ້ອງ ລົງໄປເບິ່ງອັນນ້ອງສາວ ເພິ່ນບໍ່ສະບາຍ ເພິ່ນປ່ວຍນີ້ແຫຼະ ນ້ອງສາວທີ່ເອົາຜົວຢູ່ບ້ານອື່ນ ຄືນ້ອງສາວຂອງບ່າວເປືອກນີ້ແຫຼະ ເພິ່ນໄປຢູ່ໂຮງໝໍກະ 7 ມື້ ແຕ່ເພິ່ນບໍ່ຄອດລູກ ຄອດລູກຍາກ ບາງເທື່ອເຂົາຊິຜ່າຕັດ. ມື້ນີ້ກະນ້ອງບົວພາກັບບ່າວຕ້ອງຊິອອກໄປແຕ່ເຊົ້າ ລົງເມືອງໄປເບິ່ງນ້ອງສາວນີ້ແຫຼະ ສ່ວນເຮົາກະຍັງຢູ່ເຮືອນເບິ່ງນ້ອງຕາ. ຕອນເຊົ້າມື້ນີ້ກະຊິລຸກແຕ່ງຢູ່ແຕ່ງກິນນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ກະມີອັນ ເຮົາຊື້ຊີ້ນໝູຂອງຊາວບ້ານເມື່ອວານນີ້ແຫຼະ ເພື່ອເອົາເຮັດອາຫານການກິນເນາະ. ຊ່ວງນີ້ກະຍັງບໍ່ທັນແຈ້ງປານໃດ ຊ່ວງ 4 ໂມງ ກຳລັງໄກ່ຂັນ. ມື້ນີ້ນີ້ເດືອດຮ້ອນອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ນ້ອງບົວພາກັບບ່າວຕ້ອງມັນອອກມາແຕ່ເຊົ້າໆ ຢ້ານນ້ອງບໍ່ດີ ນ້ອງສາວ ເພາະວ່າອັນ ລູກເພິ່ນກະກາຍກຳນົດແລ້ວ ກາຍເດືອນແລ້ວ ມັນກາຍເຕັມ ແຕ່ເພິ່ນບໍ່ຄອດລູກ ຄອດລູກຍາກ ບາງເທື່ອກະເຂົາຜ່າຕັດ ຈັກຊິເປັນແນວໃດລະ ການເດີນທາງເພິ່ນສອງຄົນ ເພາະວ່ານ້ອງສາວກະ 6-7 ມື້ນີ້ແຫຼະ ລົງໄປຢູ່ໂຮງພະຍາບານ ແຕ່ລູກເພິ່ນບໍ່ຄອດ. ການເດີນທາງມື້ນີ້ກະເງິນຄຳກະຊິໄດ້ຢືມເງິນເຂົານີ້ແຫຼະ ເພາະວ່າຢູ່ບ້ານເຮົາຄັນວ່າຜ່າຕັດກະໜ້າຈະແພງ ບໍ່ໄປເບິ່ງກະນ້ອງສາວຄີງໆຂອງເຮົານີ້ແຫຼະ ທີ່ເອົາຜົວຢູ່ກອງເຂື່ອນ. ເຮົາຈະປອກມັນ. ເຮົາຈະລ້າງເຂົ້າເຮົາມາໄວ້. ນີ້ເຮົາປົ່ນມັນກັບເຂົ້າ ປົນກັນ. ເຂົ້າໃນຕອນເຊົ້າມື້ນີ້ເຮົາໜຶ້ງຫຼາຍ ເພື່ອນ້ອງບົວພາກັບບ່າວຕ້ອມ ເຮົາໄປກິນຕາມທາງຊິລົງເມືອງນີ້ແຫຼະ ແລ້ວກະອີກຢ່າງເອົາໄວ້ຕອນທ່ຽງນຳ. ເຂົ້າປົ່ນມັນ. ອາຫານຕອນເຊົ້າມື້ນີ້ກະນີ້ແຫຼະ ເນື້ອໝູ ຫຼືວ່າຊີ້ນໝູ ເຮົາຊື້ມາວານນີ້ແຫຼະ. ເຮົາຊິເຮັດອາຫານການກິນ ແລ້ວກະເຄິ່ງໜຶ່ງເຮົາຍ່າງໄວ້ ເອົາໄວ້ກິນມື້ໜ້າອີກ. ເອົາລ້າງກ່ອນ. ເອົາຍ່າງໄວ້. 2-3 ປີແລ້ວໄດ້ກິນຊີ້ນໝູ. ອັນນີ້ຊີ້ນໝູປ່າ. ຄົນໃນໝູ່ບ້ານເພິ່ນໄດ້ ໂລເທົ່າໃດເຂົາຂາຍມື້ວານ? ໂລ 65. ໂລ 65 ເຮົາບໍ່ພາໄປຊື້. ຊອຍເປັນຕອນເປັນຕອນ ເອົາຍ່າງໄວ້. ຊີ້ນໝູນີ້ມັນຢາກເລະແລ້ວ ເຮົາຊື້ໄວ້ແຕ່ມື້ວານນີ້ ຄັນບໍ່ຊື້ກໍບໍ່ໄດ້ກິນ. ເຮົາເຂົ້າປ່າເຂົ້າດົງບໍ່ໄດ້. ເອົ້າ ຕົວນີ້ຕົກ. ຊ້ຳ. ຕົວນີ້ເຮົາຍ່າງໄວ້ ຍ່າງ ທີ່ໄດ້ປີ້ງ ປີ້ງ. ຂົ້ວກ່ອນ ເກືອແປ້ງນົວເຮົາກໍໃສ່ຮຽບຮ້ອຍ ໃສ່ນ້ຳໜ້ອຍໜຶ່ງ. ໂອ້ ໃສ່ເຄື່ອງຫອມ. ໂອ້ ສຸກຮຽບຮ້ອຍ ແຕ່ເຮົາປີ້ງຊີ້ນໂຕນີ້ອີກ ປີ້ງໄວ້ແດ່ ແລ້ວກໍປີ້ງກິນ. ໂຕນີ້ບໍ່ມັນ. ໝໍ້ໂຕນີ້ມັນບໍ່ມັນ. ຈັດອາຫານການກິນ. ບໍ່ເຄີຍກິນຕົ້ມໝູປ່າ. ມີຕົ້ມ ມີປີ້ງ ມີແຈ່ວ. ກົດໃສ່. ປະມານນີ້ແຫຼະ ອາຫານການກິນ ຕອນມີກໍໄດ້ກິນແຊບ ຕອນບໍ່ມີຕ້ອງໄດ້ກິນຜັກ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ມື້ນີ້ກໍພໍດີກິນເຂົ້າຊ່ວງ 8 ໂມງນີ້ແຫຼະ. ຫຼັງຈາກກິນເຂົ້າກະແລ້ວ ແລ້ວກະບ່າວຕ້ອມກັບແມ່ເພິ່ນໄປເບິ່ງນ້ອງສາວຂອງເຮົາ ອັນເພິ່ນບໍ່ສະບາຍນີ້ແຫຼະ ຢູ່ໂຮງພະຍາບານເມືອງນີ້ແຫຼະ. ມາ ມາ ພໍ່ແມ່ເອີຍ ເພາະວ່າອັນນີ້ມັນກາຍເດືອນແລ້ວ ເພິ່ນບໍ່ຄອດລູກ ບາງເທື່ອກໍເຂົາຊິໄປຜ່າຕັດ. ພໍ່ແມ່ພີ່ນ້ອງທ່ານໃດຢາກເບິ່ງຄລິບໄປເບິ່ງນ້ອງສາວ ກະເບິ່ງນຳຊ່ອງບ່າວຕ້ອມນີ້ແຫຼະ ເພາະວ່າເຮົາກະເບິ່ງລູກສາວເຮົາຢູ່ເຮືອນ ອີກຢ່າງເຮົາກໍບໍ່ສະບາຍປານໃດ. ມາ ມາ ພໍ່ແມ່ເອີຍ ນີ້ ດົນໆເທື່ອໜຶ່ງໄດ້ກິນຊີ້ນໝູປ່າ. ອັນນີ້ກໍຂໍຊື້ນຳຄົນໃນໝູ່ບ້ານນີ້ແຫຼະ. ກິນ ກິນ ເຜົາກິນເຜົາໄປ ແຮ່ງເສັ້ນທາງມັນໄກ ໄປກໍຄ່ອຍໄປຄ່ອຍມາ. ຄັນມັນບໍ່ດີກະໃຫ້ເຂົາສົ່ງໄປແຂວງພຸ້ນລະ. ອ້າຍນ້ອງພວກເຮົາມີແປດຄົນ ຜູ້ຍິງນີ້ສາມຄົນ ຜູ້ໜຶ່ງນີ້ເອົາຜົວຄົນຫຼວງພະບາງ. ຊ່ວງນີ້ກະເພິ່ນໄປທຳງານຢູ່ແຖວປາກຊ່ອງ. ຜູ້ໜຶ່ງເອົາຜົວຢູ່ບ້ານອັນໃກ້ເຂື່ອນ ຢູ່ກອງເຂື່ອນພຸ້ນແຫຼະ. ເຂົາໂທຫາມື້ວານນີ້ແຫຼະ ເຂົາວ່າມັນບໍ່ດີ ກໍເລີຍບອກບ່າວຕ້ອມກັບນ້ອງບົວພາລົງໄປເບິ່ງ ແລ້ວກໍຢູ່ເຮືອນເບິ່ງນ້ອງຕານີ້ແຫຼະ. ຕາບອດນະ ຕາບອດ. ຊ່ວງນີ້ພໍດີແລ້ວກິນເຂົ້າ ກະບ່າວຕົ້ມກັບແມ່ລາວກໍໄປເມືອງແລ້ວ ໄປເບິ່ງນ້ອງສາວເນາະ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເຜືອກຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.